ລົດຫຍັງຄືໃຫຍ່ແທ້? ລົງມາເບິ່ງກ່ອນ ມາເບິ່ງກ່ອນ. ສະບາຍດີເດີ. ເອົາແລ້ວ ເອົາ ອ້າຍນຶກວ່າມາແລ້ວ ຍັງບໍ່ທັນມາຊ້ຳບໍ່? ຊື້ເລີຍ ຊື້ເລີຍ ຊື້ມາເລີຍ ຊື້ມາເລີຍ ມາເລີຍ ມາເລີຍ. ເພິ່ນຊິຖອຍເຂົ້າມາເລີຍ ມາເລີຍ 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 ມາເລີຍ. ຕົ້ນ ເບິ່ງຕອນກາງຄືນດອກ ມັນສ່ຳກັນຂະໜາດ ສ່ຳ ໃຊ່ກວ່າເສົາເຮືອນເນາະ ສ່ຳເສົາເຮືອນເລີຍ. ໜ້າ 15 ໜ້າ 15 ເພາະມັນກະລື່ນກັນບໍ່ຫຼາຍນະ ກໍເລີຍວ່າເອົາໂຕມັນໃຫຍ່ເລີຍຊະ. ມາສົ່ງອັນນີ້ 5000 5000 ຄັນໄປເອົາເອງກໍ 4000. ໂດຍ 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 ເບິ່ງຫາ ລອງເບິ່ງດູ ແຕກບໍ່ສ່ຽວນີ້? ບໍ່ ເອົາໜ້າຜາກມາ ລອງເບິ່ງ. ໃບເຕີຍ ໃບເຕີຍ ທົດສອບບລັອກ. ຄັນເຈົ້າຮັກຂ້ອຍແທ້ເຈົ້າ. ໄປ ຈວດພີ່ນ້ອງ ຈວດ. ບ່າວລີກຳລັງເດີນທາງເນາະ ຊິມາແວະຫາລູກໃພ້ກ່ອນ. ນ້ອງໂບ ນ້ອງເບວ ນ້ອງອັນນີ້ເຮົານີ້ແຫຼະ ນ້ອງໃບເຕີຍ ພີ່ນ້ອງ. ພໍດີທາງລູກຊາຍເພິ່ນສົ່ງຫາ ນ້ອງບີ້ບອກວ່າ ທາງອ້າຍໆມາເບິ່ງນຳແດ່ເດີວ່າຊັ້ນ. ພໍດີເຮົາຊື້ບລັອກຊື້ຫຍັງມາຕຽມຊິເຮັດຮ້ານໃຫ້ລູກໃພ້ວ່າຊັ້ນດອກ. ໂອ້ ດີໃຈນຳແຫຼະພີ່ນ້ອງເອີຍເນາະ ເພາະວ່ານ້ອງໂບເພິ່ນຢາກໄດ້ຮ້ານໃໝ່ ແລ້ວກໍມື້ຄືນນີ້ບ່າວລີມາແວະວ່າເຫັນຫາກໍໄດ້ແຕ່ເສົາ ມື້ນີ້ຊິໄດ້ບລັອກແລ້ວວ່າຊັ້ນ ຊິຊື້ບລັອກມາເນາະ. ບ່າວລີມາແວະນີ້ກ່ອນ ແລ້ວກໍຊິຂຶ້ນໄປເບິ່ງງານທາງເທິງພຸ້ນ ມາແວະຢ້ຽມຢາມນ້ອງເພິ່ນຈັກໜ້ອຍ ແລ້ວກໍຊິເດີນທາງຂຶ້ນທາງເໜືອພຸ້ນພີ່ນ້ອງເອີຍເນາະ. ຂຶ້ນໄປເບິ່ງງານເຮືອນນ້ອງນ້ອຍນ້ອງຫຍັງນຳແດ່. ຄືວ່າຊິແລ້ວແລ້ວໄດ໋ ທາງນັ້ນກໍໄດ້ ມາເບິ່ງກ່ອນ. ປະມານນີ້ແຫຼະ ນ້ອງເພິ່ນ ຄວາມຝັນນ້ອງເພິ່ນຢາກໄດ້ຮ້ານໃໝ່ນີ້ ເຫັນບໍ່ພີ່ນ້ອງ? ຮ້ານມັນແບບວ່າມັນຜຸພັງຫຼາຍແຫຼະ. ກໍມີພໍ່ເຖົ້າລາວສ້ອມລົດພ້ອມນະ ພໍ່ເຖົ້າ ແລ້ວກໍແມ່ເຖົ້າລາວຂາຍເຄື່ອງເລັກໆຈິກຈອກນີ້ແຫຼະ ເຄື່ອງນ້ອຍໆ ລາວເອງກໍບໍ່ມີທຶນຫັ້ນນະ ຂາຍເຄື່ອງບາງໆ ເຄື່ອງຮ້ານລາວກໍໄດ້ນະພີ່ນ້ອງເນາະ. ເບິ່ງຫາໝ່ອງຈອດລົດກ່ອນ. ເພິ່ນໄດ້ຫຍັງແດ່ແລ້ວ ຮ້ານລູກໃພ້ເຮົາ ແລ້ວຈັ່ງວ່າກັນແນວໃດກໍໄດ້. ຫາໝ່ອງຈອດລົດກ່ອນເດີພີ່ນ້ອງເດີ. ຈອດຢູ່ໃສເດບັດນີ້ເດ? ອ່ະ ພີ່ນ້ອງເອີຍ ພໍດີລົງມາເບິ່ງຮ້ານລົດກ່ອນ. ບໍ່ ລົດຫຍັງຄືໃຫຍ່ແທ້? ລົງມາເບິ່ງກ່ອນ ມາເບິ່ງກ່ອນ. ວິດຢູ່ ວິດຢູ່ ແຕ່ວ່າຕ້ອງກັບພຸ້ນແຫຼະ ຍາວໆພຸ້ນແຫຼະ. ລົດມາສົ່ງຫຍັງເນາະ? ສະບາຍດີເດີ. ເອົາແລ້ວ ເອົາ ອ້າຍນຶກວ່າມາແລ້ວ ຍັງບໍ່ທັນມາຊ້ຳບໍ່? ແມ່ນ ພໍດີສັ່ງຂຶ້ນໄປ 800 ກ້ອນ. ລົມບໍ່ອ້າຍ ລົມບໍ່? ໂດຍ ເອົາເຂົ້າໝ່ອງໃດລະ? ເຂົ້າໃນພຸ້ນບໍ່? ໂດຍ ຖາມເຂົາ ເອົາລົງໄປ ຖາມ ໂບກລົດ ໂບກລົດ ກັນລົດ. ໂດຍ ເອົາໄວ້ໝ່ອງໃດຫາຕູ້? ເອົາໄວ້ຮຽງກັນເລີຍບໍ່? ເອົາໃນພຸ້ນບໍ່? ເອົາໄວ້ ເອົາ ພໍດີມາເລີຍ ບລັອກມາເລີຍພີ່ນ້ອງເອີຍເນາະ. ມາບາດດຽວເລີຍບໍ່ ຫຼືຍັງຊິມາອີກຢູ່? 800 ກ້ອນ ໜ້າຈະພໍແລ້ວ ພໍບໍ່? ໂອ້ ອ້າຍກໍເວົ້າບໍ່ໄດ້ ບໍ່ຮູ້ເຮົາຊິເຮັດ ເຮົາຊິເຮັດຊ່ຳໃດບັດນີ້ ປະເດັນນະ. ຫຼາຍເຕີບຢູ່ເນາະ ຫຼາຍໆ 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 ເພາະວ່າເຮືອນນ້ອງອູນ້ອງດີພັນໜ້ອຍໆເນາະ. ແມ່ນໆ ແມ່ນ ອັນນີ້ມັນກໍບໍ່ສ່ຳເຮືອນດອກ. ຄັນວ່າຄວາມໝາຍວ່າຮ້ານມັນເຮັດແຄ່ສອງຂ້າງຊື່ໆ ເນາະ ສອງຂ້າງໄປຊື່ໆແຫຼະ ແມ່ນລະ ແລະນ້ອງເພິ່ນຊິກໍ່ຫ້ອງກໍ່ຫຍັງກໍຈັ່ງວ່າອີກ ສົມມຸດໂຕນັ້ນນະ ມັນເບິດບໍ່ ເຜີໆບໍ່ຮອດຊ້ຳ ບໍ່ເບິດຊ້ຳ 800 ນະ. ເອົາ ໂອເຄ ລົດຍັງຄືມີແຍງມີ ແກະຂີ້ແກບເດ້. ໝູ່ເຮົາ ເຮົາກະ ໝູ່ເຈົ້າເອງ. ແມ່ນ ໝູ່ຮຽນນຳກັນ ໝູ່ແບບສະໜິດເລີຍນີ້ແຫຼະ. ອັນນີ້ຫັ້ນໃດ ແມ່ນ ເອົາເລີຍ ເພິ່ນ ໂຮງງານເພິ່ນຫາກະເປີດໄດ້ບໍ່ດົນນີ້ນະ ກໍເລີຍອຸດໜູນເພິ່ນເລີຍ. ໂອເຄ ໂອເຄ ແຂກມາເລີຍເດ້. ໂອເຄ ຊັ້ນນະ ມາ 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 ຍາວເລີຍ ຍາວເລີຍ ໂວກ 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 ຊົນໄປເລີຍ ຫົວ ຜິດບໍ່ສ່ຽວ? ບໍ່ໄດ້ ຜິດບໍ່? ຢາກໄດ້ຫົວໃໝ່ ໄດ້ສ່ຽວ ເພາະວ່າເອົາໄວ້ຕົ້ນໝາກລຳໄຍພຸ້ນເດ້ ໄດ້ຢູ່ເນາະ. ມັນຊິບໍ່ໄກບໍ່ສ່ຽວ? ເຂົ້າມານີ້ມັນໄດ້ຢູ່ສ່ຽວ ບໍ່ລົ້ມດອກ. ພຸ້ນໆໆ ບໍ່ຍາກດອກ ຄືເຂົາພຸ້ນລະ. ຖອຍເລີຍ ຖອຍເລີຍ ຄັນໃຫຍ່ອີ່ຫຼີ ເນາະ. ເອົາ ລົດນ້ອຍເພ ໂອ້ຍເນາະ ລົດສ່ຽວຄັກແລ້ວຊັ້ນນະ. ສ່ຽວແຫຼະ ຫັ້ນສ່ຽວ ເປັນສ່ຽວເບິດແຫຼະ. ເຮົາຍັງຂີ່ລົດຈັກຢູ່ ເຮົາຍັງຂີ່ລົດຈັກຢູ່. ມາເລີຍ ມາເລີຍ. ຊື້ເລີຍ ຊື້ເລີຍ ຊື້ມາເລີຍ ຊື້ມາເລີຍ ມາເລີຍ ມາເລີຍ. ເບິດກົບບັກຍົມເຈົ້າ. ໂອ້ ໄກເຕີບເດ້ລາວແທ້. ໄດ້ ໄດ້ ເອົາລາວລົງ ມາເລີຍ ມາເລີຍ ນີ້ກໍໄດ້ຕິບໍ່ ແນວນີ້ ເອົາລົງນີ້ໄດ້ບໍ່ພໍ່? ໂອເຄ ໄດ້ ໄດ້ ບໍ່ເປັນຫຍັງ ໄດ້ ໄດ້ ໄດ້ຢູ່. ແວ່ນ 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 ເອົາເລີຍ ເອົາເລີຍ ແວ່ນ ແວ່ນ ແວ່ນເດີສ່ຽວ ລະວັງລາວຕຳແວ່ນ. ຫັກອອກໂລດ ຮະ ເອົາກົ້ນອອກກ່ອນ ກົ້ນອອກກ່ອນ. ໂອເຄ ໂອເຄ ມາເລີຍ ໄດ້ຢູ່ ໄດ້ຢູ່. ລະວັງຈະຢຽບບ່ອນເສົາ. ໂອ້ ລົ້ມຢູ່ ມັນດິນມັນອັນນັ້ນເນາະ. ຄາໄວ້ນີ້ກໍຢ່າລະ ມັນໜັກ ລາວຢ້ານມັນຄາ. ບໍ່ ບໍ່ ບໍ່ຄານີ້ ບໍ່ຄາ ຮອດນີ້ ລະຢາກເອົາລົງນີ້ນະ ຄວາມໝາຍນະ ນີ້ບໍ່? ຄວາມຢາກ ໄກເຕີບເລີຍ ໃກ້ໆໜຶ່ງ ຊ່ອຍກັນຂົນ ຄົນຫຼາຍຢູ່. ລົດໃຫຍ່ໂພດເນາະ. ບໍ່ໃຫຍ່ ບໍ່ໃຫຍ່ ໄດ້ຢູ່ ມັນຫຼົມຢູ່ ໄດ້ຢູ່ດອກ. ເດີນໜ້າໄປກ່ອນນະ. ດິນນະເນາະ. ດິນອະໄລ ເພິ່ນຊິເຮັດຈັ່ງໃດ ເພິ່ນຊິຖອຍເຂົ້າມາເລີຍ. ໄປເລີຍ ໄປເລີຍ ມາເລີຍ ມາເລີຍ. ພໍແລ້ວ ພໍແລ້ວ ພໍແລ້ວ. ພໍ ພໍ ຄັນມາຕໍ່ບືນແທ້ ບືນແທ້ ຄົນເອົາ ຄົນເອົາ. ຄັນວ່າອັນນັ້ນກະบี้ ໂດຍ ຢ້ານມັນເຫິງເພິ່ນ ກໍເຮົາລົງນີ້ກ່ອນ ແລ້ວເຮົາພາກັນຍ້າຍເອົາເອງກໍໄດ້ບັດນີ້ ບໍ່ເປັນຫຍັງ. ໂດຍ ຢ້ານວ່າມັນໄກຫັ້ນນະ ແລ້ວຊຸມເຮົາຈັ່ງພາກັນຍ້າຍເອົາ ຫຼາຍຄົນຢູ່. ເອົາແບບນັ້ນກໍໄດ້ຊະ. ລົງໃກ້ໆກ່ອນ ແລ້ວໃຫ້ນ້ອງໆເພິ່ນພາກັນຍ້າຍເອົາ ບໍ່ຍາກດອກ ມາຄູ່ມື້ຢູ່ ດຽວຈັ່ງຂົນຍ້າຍເອົາ. ຈັ່ງພາກັນຍ້າຍອອກ ເພາະວ່າມັນກໍຄືບໍ່ໄດ້ ບືນຕໍ່ບໍ່ໄດ້ເດ້ ໃຫ້ຮຽບຮ້ອຍ ແລ້ວກໍເສົາມາວານນີ້ເຫັນແລ້ວຫວາ? ອ້າຍເບິ່ງແລ້ວຄືນນີ້ ເບິ່ງໜ້ອຍໜຶ່ງ ແຕ່ວ່າເບິ່ງ ເກົ້າຕົ້ນ ເບິ່ງຕອນກາງຄືນດອກ ມັນສ່ຳກັນຂະໜາດ ສ່ຳ ໃຊ່ກວ່າເສົາເຮືອນເນາະ. ສ່ຳເສົາເຮືອນເລີຍ. ໜ້າ 15 ໜ້າ 15 ເພາະມັນກະລື່ນກັນບໍ່ຫຼາຍນະ ກໍເລີຍວ່າເອົາໂຕມັນໃຫຍ່ເລີຍຊະ ມັນນ້ອຍດຽວໜຶ່ງນະ. ກະດີ ກະດີ ມັນຈັ່ງແຂງແຮງ. ໂອ້ ເນາະ ເປັນເສຍເບິດເລີຍ. ໂອ້ ໂຕນີ້ບໍ່ສ່ຽວນະ? ໂດຍ ຂອງເພິ່ນເອງເດ້. ໂດຍ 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 ເລີຍເດ້. ຂາຍດີບໍ່ສ່ຽວ? ສ່ຽວ ໂອ້ ຄັກແລ້ວ. ຫາກະເຮັດ ຫາກະເຮັດ. ໂດຍ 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 ຫາກະເຮັດໂຮງງານໃໝ່. ຖືກກ້ອນເທົ່າໃດຫາເຈົ້າ? ມາສົ່ງວັນນີ້ 5000 5000 ຄັນໄປເອົາເອງກໍ 4000. ໂດຍ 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 ເບິ່ງຫາ ລອງເບິ່ງດູ. ແຕກບໍ່ສ່ຽວນີ້? ບໍ່ ເອົາໜ້າຜາກມາ ລອງເບິ່ງ. ໃບເຕີຍ ໃບເຕີຍ ທົດສອບບລັອກ. ຄັນເຈົ້າຮັກຂ້ອຍແທ້ເຈົ້າ ເຈົ້າໄດ້ລອງ. ໂອ້ ບອກຄືນທີ່ເຮົາກະ ເຈົ້າຕ້ອງລອງບລັອກບໍ່? ເອົາ ອັນພິສູດໃຈເດ້ວ່າໃຈເຮົາມັນຊິແກ່ງສ່ຳໃດເນາະ. ໂອ້ ບໍ່ໄຫວແລ້ວບີເອີຍ ບໍ່ໄດ້ແທ້ໆ. ເພງໆ ເບິ່ງ ໄອ້ຈັບເບິ່ງຈາກລົດ. ໂອ້ຍ ຄັກຢູ່ບໍ່? ໜາ ເອົາ ມັນກໍກ້ອງບໍ່ໃຫຍ່ດອກເນາະ ແມ່ນບໍ່? ເຄງໆ ໃຫຍ່ເຕີບບໍ່? 800 ເຮີ້ຍ ບໍ່ໄດ້ແມ່ນໜ້ອຍເດ້. ລາວວ່າຢາກເອົາລົງພຸ້ນ ລາວວ່າ ຍັບເຂົ້າມາໃນກໍໄດ້ຈັກໜ້ອຍ ໄດ້ຈັກໜ້ອຍ. ແຕ່ມັນກໍລຽນໆອອກມາກໍບໍ່ນັ້ນດອກເນາະ. ມັນເຕັມນີ້ແລ້ວຈັ່ງເອົາໄປພຸ້ນ. ໂອເຄ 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 ແຕ່ຄ່ອຍຢາຍເອົາ. ຫຼາຍເຕີບເດ້ເນາະ. ໂອ້ 800 800 ພຸ້ນນະ. ກໍນັ້ນ ກໍໄດ້ 1,500 ນີ້ໄປບໍ່ລອດ. ແມ່ນບໍ່? ມັນແກ້ຂີ້ເລື່ອຍ ທັງຫຼາຍບໍ່ຫຼາຍຍັງບໍ່ໜັກເທົ່ານີ້ ແກ້. ລົດແກ່ອັນນັ້ນນຳບໍ່ອ້າຍ? ໄດ້ແກ່ຂີ້ແກບ. ແກ້ຂີ້ເລື່ອຍນະ. ຄືເບິ່ງຄືວ່າບໍ່ແມ່ນລົດມາສົ່ງບລັອກເລີຍ ເລີຍມາ ຫຼາຍທຸລະກິດເດ້ເພິ່ນ. ຫຼາຍຢ່າງ ຫຼາຍຢ່າງເນາະ. ແມ່ນ ຫຼາຍຢ່າງ. ແກ້ຫີນມາໃຫ້ລູກຕີນະ. ໂດຍ ໂດຍ. ຍັງຫາລະຫ້າໄດ້ ຍັງ ເຮັດເອງເລີຍບໍ່ນີ້ເຈົ້າ? ແມ່ນຊະ. ຫາກໍເຮັດໄມ້ເລີຍນະ ຫາກໍເຮັດ ຮຽນເຮັດນີ້ນະ. ແມ່ນໆ ເຫັນເພິ່ນເອົາລົງເຟສບຸກຢູ່ ວ່າຊິໄປຫຼິ້ນນຳຢູ່ຈັກມື້ ດຽວວ່າງໆກ່ອນ. ຢູ່ໃສຮ້ານ ຢູ່ໃສຫະ? ນາຊາຍ. ໂອ້ ໂອເຄ ໄປບໍ່ໄດ້ດອກ. ຄັກໄດ໋ ທຳເລດີໄດ໋ ບ່ອນເພິ່ນຢູ່. ບໍ່? ນາຊາຍນ້ອຍພຸ້ນໄດ໋. ເປັນເຮືອນສວນ. ເຮົາເຮັດຂາກ່ອນເນາະ ເຮັດຂາໃຫຍ່ກ່ອນເນາະ ເບິ່ງລຽງສູງ. ເອົາອີກຂາໜຶ່ງ. ເຮັດຂາກ່ອນນີ້. ໝູ່ມີທຸລະກິດເບິດແລ້ວເດ້ເນາະ. ເຈົ້າຍັງຂີ່ລົດແຕ່ງຢູ່. ເມື່ອຍເດ້ເນາະ ມືດມົນເລີຍອະນາຄົດ. ມືດມົນເລີຍ ມືດມົນເລີຍ. ແກ່ແກບ ແກ່ແກບ ເຮັດໂຮງງານບລັອກເປັນຂອງຕົວເອງອີກ. ຄັກຢູ່. ນີ້ກໍມາແຕ່ ທີ່ນີ້ກໍມາແຕ່ມະຫາໄຊພຸ້ນເດ້ພຸ້ນ. ມັນທຳແອ່ນບໍ່ ກໍໄປເອົາມານີ້. ປາດໂທ້ ໂດຍ ຖ້າມາກໍແກ່ມາ. ໂອ້ ອັນເອົາມາປັ້ນບລັອກນີ້ບໍ່? ມາໄກອີ່ຫຼີໂດ. ໄປເກືອບຄູ່ມື້ເລີຍເນາະພໍ່ເນາະ. ຊ່ວງນີ້ມັນໜ້າຝົນ ທາງຍາກ ກ້າໄປ. ໂດຍ ໂດຍ ໂດຍ. ມີແຕ່ອັນນີ້ນີ້ບໍ່ບີ ມີແຕ່ບລັອກນີ້ບໍ່? ບລັອກກັບເສົານີ້ບໍ່? ຕອນນີ້ ມີແຕ່ບລັອກກັບເສົາ ເພິ່ນໃຫ້ຊື້ມາສ່ຳນີ້ກ່ອນ. ແລ້ວກະງົບກະຄືຊິເຫຼືອ ກະເຫຼືອໜ້ອຍໜຶ່ງ ເພາະວ່າອັນນີ້ກະໄລ່ເບິ່ງກະຖືກ 4 ລ້ານ ເພິ່ນຝາກມາໃໝ່ຫັ້ນ 6,000. ແລ້ວກໍເບິດເທົ່ານີ້ ແຕ່ວ່າ ແມ່ນ ເບິດເທົ່ານີ້ ເບິດເທົ່ານີ້ເລີຍ. 800 800 ກ້ອນ ຢາກວ່າເຫຼືອໆພຸ້ນແຫຼະເນາະ. ແມ່ນ ຊິສ່ຳເຮືອນຫຼັງ ແມ່ນແຫຼະ ໜຶ່ງແຫຼະ. ແຕ່ວ່າເບິ່ງວ່າເຮົາຊິເຮັດສ່ຳໃດບາດນີ້ ປະເດັນ ແຄ່ເຮົາບໍ່ກໍ່ຫ້ອງຫຼາຍກໍບໍ່ເບິດຊ້ຳເນາະ. ແມ່ນບໍ່? ຈັ່ງວ່າ ຈັ່ງວ່າກັນອີກກ່ອນ. ມີຢູ່ດອກແນວເຮັດນະ ແພງກຳແພງລະບໍ່ໄດ້ອຶດເດ້. ໄດ້ຍິນວ່າຊິເຮັດກຳແພງຢູ່ແມ່ນບໍ່ຕູ້? ຫັ້ນເດ້ ມີເສົາແລ້ວເດ້. ຊື້ເສົາມາ ມັນເຫຼືອກໍບໍ່ໃຊ່ບັນຫາໂຕນີ້ຮະ. ໂດຍ ຢ້ານແຕ່ມັນບໍ່ເຫຼືອຫັ້ນແຫຼະ. ເຫຼືອເຮົາກໍຕໍ່ໂຕນີ້ເລີຍນີ້. ແມ່ນແຫຼະ ຕໍ່ເຮັດກຳແພງຕໍ່ເລີຍນະ ພີ່ນ້ອງເອີຍເນາະ. ຄັກຢູ່. ຈັກເສົາເລີຍນີ້ພໍ່? 10 ເສົາ. ຍັງບໍ່ພໍດອກ ຊິເອົາໃສ່ທາງຫຼັງວ່າກ່ອນ. ເອົາຊິໃສ່ທາງຫຼັງພຸ້ນກ່ອນ 10 ເສົາ. ໂດຍ ໂດຍ. ເພາະວ່າຍາມຝົນແລ້ວນ້ຳມັນມັກໂລ່ລົງມາແຕ່ທາງພຸ້ນ ນ້ຳມັນລົງມາ. ຊິໄດ້ຮ້ານໃໝ່ແລ້ວເນາະຫຼານເນາະ. ສະບາຍດີເດີນ້ອງເດີ. ສະບາຍດີ. ຊິໄດ້ຮ້ານໃໝ່ແລ້ວບາດນີ້ພີ່ນ້ອງເອີຍ ເນາະ ຊິໄດ້ເຮືອນຫໍແລ້ວ. ພີ່ນ້ອງເອີຍ ລຽງສອງ ລຽງສອງ. ເດີ່ນບີນະ ຖ້າຢາກເຮັດແບບວ່າປະມານນີ້ກໍໄດ້ຄືກັນໄດ້ວ່າເນາະ ມັນເໝາະຢູ່ເດ້. ແມ່ນແຫຼະ. ໄປເຮັດແຂ່ງກັບລາວເລີຍເຈົ້າກໍ ເຮັດແຂ່ງກັບໃຜ? ນີ້ ບໍ່ຮັກລຳໝູ່ກັນນີ້. ເຮັດແຂ່ງກັນເລີຍ. ໂດຍ. ຂາຍຕັດເລີຍ ເອົາຂາຍກ້ອນລະ 3,000 ລົ້ມຈົມພໍດີນະ ລຸບເລີຍ ລຸບເລີຍ ຂາຍບໍ່ອອກເລີຍ ເຈັ້ງນະ ຂາຍອອກຢູ່ແຕ່ເຈັ້ງ. ຂາຍໄວໂພດ ມັນບໍ່ມີກຳໄລເດ້. ຢ້ານໂທລະສັບຮ້ອນແລ້ວ ຄົນໂທມາ. ກ້ອນ 5000 ແລ້ວພີ່ນ້ອງ ໄອ້ບລັອກ ໂດຍ ດຽວນີ້ກະ ແຕ່ກ່ອນກ້ອນລະ 2-3 ພັນ ດຽວນີ້ ໂດຍ 1,500 ແຕ່ກີ້ເນາະ 1,500 ດຽວນີ້ທະລຸ 5000 ປາດ ຫຼາຍທົບຢູ່ເນາະ ພີ່ນ້ອງເອີຍເນາະ ອີກປີສອງປີຢ້ານ 10 ພັນຢູ່ ບໍ່ລີເບິ່ງນີ້ ໂດຍ ໜັກເຕີບຢູ່. ບໍ່ເອົາກ້ອນໜຶ່ງເຂົ້າ ຍັງບໍ່ພໍກ້ອນໜຶ່ງ ເອົາກ້ອນໜຶ່ງທຸບກັນ. ໂອ້ ຈັກວິທີລຽງຢູ່ດອກປະຕູ ໂອ້ ຖ້າເປັນຊ່າງໃດ ບໍ່? ເຊໂນມໍເຕີເຊີວິດ ບໍ່ມີຫຍັງອັນນັ້ນ ລາວແຊນ ອັນນີ້ ຟັງເບິ່ງເນາະ ຖ້າມັນ ໂດຍ ມັນຍັງບາດນີ້ ຕໍ່ໄປກໍຄືຊິແມ່ນໄມ້ໂຄງຫຍັງຫັ້ນແຫຼະເນາະ ຫຼາຍຢ່າງຢູ່ ຫຼາຍຢ່າງ ຫຼາຍຢ່າງ ແຮ່ຊາຍຫຍັງ ແມ່ນ ແຮ່ຊາຍ ປູນປີນອີ່ຫຍັງອີກ ໂອ້ ຍັງຫຼາຍນະ ຍັງຫຼາຍຢ່າງຢູ່ ກະວ່າເຄື່ອງຄົບພຸ້ນແຫຼະ ເຮົາກໍຈັ່ງ ແມ່ນລະ ມ້າງຮື້ແລ້ວບາດນີ້ ພີ່ນ້ອງເອີຍເນາະ ໂດຍ ກະຊິເຮັດປະມານໃດ ໄປຍ່າງໄປພຸ້ນກໍໄດ້ໜ້ອຍໜຶ່ງ ໄປລະ ໄປຈັກໜ້ອຍນີ້ ກະຊິເຮັດປະມານໃດເຈົ້າວ່າໂບ ໄປຄຸຍກັນໄວ້ແລ້ວບໍ່ ວາງແຜນກັນໄວ້ແລ້ວບໍ່ນີ້ ຫຼືຈັ່ງໃດ? ແຕ່ວ່າສ່ວນໂຕອ້າຍວ່າມັນ ເອົາອອກມາອີກຈັກໜ້ອຍບໍ່? ຢາກໃຫ້ມັນຕໍ່ເຮືອນພີ່ເລີຍນະ ຖ້າເປັນໄປໄດ້ ສັດໃສ່ກັນເລີຍຮະ ບໍ່ແມ່ນແນວຕິ ຄະລຳບໍ່? ບໍ່ ຄັນວ່າອັນນັ້ນກະໃກ້ໆແດ່ບໍ່? ຂະຫຍັບມາໃກ້ໆແດ່ ບໍ່ໃກ້ປານໃດ ເອົາຊ່ຳໃດຕູ້? ເອົາປະມານນີ້ ແລ້ວອອກມາປະມານນີ້ ເບິ່ງ ເອົາ ລາວມາເບິ່ງ ເພິ່ນຄະລຳບໍ່ຢູ່ພີ້? ໂອເຄ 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 ຕິດກັນເລີຍນະ ບໍ່ໄດ້ ຄະລຳບໍ່ແມ່? ໂອເຄ ໂອເຄ ໄວ້ເຮັດເຮືອນ ເອົາ ແມ່ກໍບໍ່ຮູ້ຈັກເນາະ ແມ່ກໍພໍ່ເຖົ້າຂອງແມ່ຂອງພໍ່ຢູ່ບ້ານເພິ່ນກໍເພິ່ນເສຍ ແລ້ວແມ່ກໍບໍ່ຈັກ ຂອງໄປສຳມະນາຫຼາຍຟ້າຫຼາຍປີເນາະ ໂດຍ ແລ້ວກໍບໍ່ຮູ້ແຫຼະ ພໍ່ເຖົ້າກໍໄປ ແມ່ກໍໄປ ເພິ່ນລະເຮັດເຮືອນ ໂດຍ ເຮັດເຮືອນທາງນັ້ນກໍຕໍ່ເນາະ ເຮັດເຮືອນສ່ວນຍາວແບບນີ້ນະ ບາງເພິ່ນກໍຕໍ່ເນາະ ບາງທາງທາງນີ້ເພິ່ນກໍຕໍ່ ມັນລະບໍ່ໄດ້ທາງໜ້າ ເພິ່ນກໍຕໍ່ແບບເປັນເຮືອນງາມຫັ້ນນະ ໂອເຄ ໂອເຄ ວັດເພິ່ນພຸ້ນນັ້ນແຫຼະ ຍາຄູເອົາໄປເທດ ຍາຄູເພິ່ນເວົ້າ ເຈົ້າໄປເຮັດເຮືອນ ເອົາອອກຈາກຕົວເກົ່ານີ້ແມັດໜຶ່ງ ປະມານແມັດໜຶ່ງເນາະຕູ້ເນາະ ແມັດໜຶ່ງ ເອົາແມັດໜຶ່ງ ພໍ່ຕູ້ຈື່ບໍ່ ຄວາມຍາວແຕ່ໜ້າຮ້ານມາຮອດພີ້ຈັກແມັດ? ເຂົາບໍ່ແທກ ບີ ໂຍບເບິ່ງບໍ່? ບີໂບ ຈັບເລີຍ ຈັບແມັດນຳພໍ່ຕູ້ເລີຍ ໂດຍ ຈັບເລີຍ ໄມ່ພໍ ໃຫ້ບີຈັບກໍໄດ້ຕູ້ ເອົາແຕ່ໜ້າຮ້ານມາໂລດ ບໍ່ກ່ຽວຕົວກະເທີບບໍ່? ຕົວນັ້ນບໍ່ກ່ຽວບໍ່? ເອົາແຕ່ຫຼັກນີ້ບໍ່ພໍ່? ມາ ມາ ເຮົາຊິໄດ້ ໂບໄປຈັບໄປ ໃຫ້ໂບຈັບ ເຈົ້າເປັນຄົນຈັບ ຂ້ອຍເປັນຄົນດຶງ ເອົາມາ ດຶງໃສ່ເສົາຕົວນັ້ນເບິ່ງ ຈັກແມັດ 3 ແມັດ 10 3 ແມັດບໍ່? ໂດຍ 3 ແມັດ ປະມານ ຕີໄປ 3 ແມັດຊະ ອັນນີ້ກໍເປັນ 6 ແມັດນີ້ນະ ໂດຍ ເອົາເບິ່ງ ເອົາເບິ່ງ ເອົາລອງເບິ່ງ ໂອເຄ ດີ 6 ແມັດນະ ແມ່ນໆ ແມ່ນບໍ່? ປະມານນັ້ນ 2 ແມັດ 9 ນີ້ 3 ແມັດ 6 ແມັດ 6 ແມັດ ເອົາມາອີກແມັດໜຶ່ງກໍເປັນ 7 ແມ່ນບໍ່? ຕອນນັ້ນບໍ່ກ່ຽວບໍ່ຕູ້ ໂຕກະເທີບໜ້ານະ? ບໍ່ແຫຼະ ເພາະວ່າອັນເສົາເຮົາມັນເກົ້າເສົາເດ້ ແລ້ວເຮົາຈັ່ງເຮັດຕ່າງຫາກອີກ ອັນແຍບຕົວນັ້ນ ບໍ່ຄົມ ມີແຕ່ວ່າເຮົາຫຍັບມາຊື່ໆ ຫຍັບເຕົ້າມັນມາ ເກົ້າເສົາ ຫຍັບເຕົ້າມາເກົ້າເສົານີ້ ຕົວນັ້ນນະ ເຮົາເອົາເຕົ້າຕົວນີ້ແຫຼະ ໄປວັດແທກຕົວນອກ ແລ້ວເຮົາຈະເອົາອອກໄປ 3 ແມັດຕ່າງຫາກ ມັນເປັນກະເດີບຕົວນີ້ເດ້ ເປັນກະເດີບ ເພາະວ່າຊົງມັນກໍມາແບບນີ້ເລີຍ ທາງໜ້າກໍຈຶກລົງໄປແບບນີ້ ຈຶກລົງແບບ ກໍເປັນໂມເດີນນັ້ນແຫຼະ ເອົາເວົ້າງ່າຍໆ ຕາມເຮົາເບິ່ງນີ້ກໍໄດ້ ແບບນັ້ນແຫຼະ ສະນັ້ນ ສະແດງວ່າຄວາມຍາວນີ້ 7 ແມັດເນາະ ອອກມານີ້ເນາະ ເພາະວ່າເຈົ້າຊິເອົາອີກແມັດໜຶ່ງແມ່ນບໍ່? ບໍ່ ຫຍັບໄດ໋ ເຂົ້າໃຈ ເປັນ 7 ແມັດແມ່ນບໍ່? ຢູ່ນີ້ມານີ້ກໍຫົກແລ້ວເດ້ເນາະ ມານີ້ນະ ຮ້ານເກົ່ານີ້ຫົກແລ້ວ ຖ້າບໍ່ລວມກະເທີບໜ້າ ແມ່ນ. ບໍ່ລວມກັນ ລວມກັນເທົ່ານັ້ນກໍ 9 ແມັດ ອ້າຍເບິ່ງ. ແມ່ນແຫຼະ. ມັນຫ້ອງລະສາມນີ້. ໂດຍ. ສາມເກົ້າເປັນ 10 ນີ້ ຖ້າພໍ່ຕູ້ຊິເອົາມາອີກ ອອກມາອີກແມັດໜຶ່ງນີ້ ຄັນເອົາອອກມາອີກເປັນ 10 ພຸ້ນແຫຼະ. 10 ແມັດເນາະ 10 ແມັດພໍດີ. ອັນນີ້ເດ້ ເຈົ້າຊິເຮັດຮອດໃສ? ໃຫຍ່ເດີເລີຍ. ຢາກຍັບ ບໍ່ຢາກເຊື່ອງໃຫ້ໄປຢູ່ໃກ້ກັບກຳແພງ ຢາກຍັບອອກທາງນັ້ນເລີຍ ເອົາເສົາດຽວຍັບອອກມາພີ້. ເດ ຊິເອົາຮອດໜ້າຄືເກົ່າແມ່ນບໍ່? ນີ້ 50 ຍ້າຍຕົວນີ້ລົງມາ ມາຢູ່ພີ້ 50 ແຕ່ວ່າເຊື່ອມມານະ ນີ້ເສົາໜຶ່ງ ເສົາໜຶ່ງໄປ. ແຕ່ວ່າຂ້າງນັ້ນຫັ້ນເອົາກວ້າງສ່ຳເກົ່າແມ່ນບໍ່? ສ່ຳເກົ່າ. ແລ້ວກໍຄຸງສຸດໄດ້ແຄ່ນັ້ນແຫຼະ. ໂດຍ. ໄດ້ແຄ່ກຳແພງຫັ້ນແຫຼະພີ່ນ້ອງ ເພາະວ່າຫັ້ນກໍເປັນດິນເຂົາເຈົ້າເດ້. ເສົາຕົວນີ້ກໍຈະໄດ້ມາຢູ່ພີ້. 50 ຢູ່ພີ້ ຍັບໄປ ອັນນີ້ກໍຍັບໄປ 50 ຍັບໄປ. ໂດຍ. ແນວນັ້ນລະ. ບໍ່ ຄວາມໝາຍວ່າຖ້າຕັ້ງເສົາໜຶ່ງມາແຕ່ພຸ້ນເລີຍ ແຕ່ຫ່າງໆກັນມາ ລຽງກັນເກົ້າ ມັນຊິຫ່າງໂພດບໍ່? ຫ່າງໂພດ. ຫ່າງໂພດເນາະ. ເຮົາເຮັດໃຫ້ມັນພໍດີ ໃຫ້ມັນຫັນໆໜ້ອຍໜຶ່ງ. 10 ມັນເປັນໂຍງເຍງຫຼາຍກໍບໍ່ງາມ. ໂດຍ. ໃຫ້ງາມຫູງາມຕາແດ່ໜ້ອຍໜຶ່ງ. ເຂົ້າໃຈ ອັນນີ້ຖາມກັນເບິ່ງຫັ້ນນະ ວ່າປະມານໃດຫັ້ນນະ. ຄັນວ່ານັ້ນກະ ຄັນຕົວກະແຊັກແລ້ວ ເຮົາຕ້ອງຊື້ເສົາ ອາດຈະເສົານ້ອຍແດ່ກໍໄດ້. ໂດຍ. ເສົານ້ອຍໜ້າ 10 ນີ້ກໍ ປະມານນີ້ກໍໄດ້ນີ້ ຕົວທາງໜ້າມັນຫັ້ນນະ. ໂອເຄ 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 ໂດຍ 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 ພຸ້ນແຫຼະ 12 ເຊັນ. ພຸ້ນແຫຼະ ຕົວກະເທີບໜ້າມັນຫັ້ນນະ ພີ່ນ້ອງເອີຍ. ໂດຍ. ແຕ່ວ່າ ເສົາກະເທີບໜ້າ ແຕ່ວ່າໂຕເສົາໃຫຍ່ ໂຕເກົ້າຕົ້ນເຮົານີ້ເອົາເປັນ ເປັນເສົາໃຫຍ່. ເສົາໃຫຍ່ມັນນີ້ ແຊັກລົງໄປຫັ້ນເປັນເສົານ້ອຍໆກໍໄດ້ເນາະ. ແຕ່ວ່າມັນພື້ນລາວເທແລ້ວ ພື້ນນີ້ບໍ່ມີບັນຫານີ້ ພື້ນລາວຄູນຂຶ້ນມາຄັກແນ່ແລ້ວ. ໃຜເຮັດນີ້ຕູ້? ໃຜເຮັດພື້ນນີ້? ຂ້ອຍເອງ. ເຈົ້າເທເອງ? ໂອ້. ຂ້າງນີ້ກໍເທເອງ ຈັບລະດັບເອງ. ຈັບລະດັບນຳທ່ຽງໃສ່. ໂດຍ. ຍັງໄດ້ຢູ່ບໍ່ຄູ່ມື້ນີ້? ແຮງຍັງພໍໄດ້ຢູ່ບໍ່? ພໍໄດ້ເລັກນ້ອຍກໍບໍ່ ກໍເຂົ້າໃຈຢູ່. ຈັກປີແລ້ວ? ຈັກປີແລ້ວ? 70 ປາຍ. ຍັງແຂງແຮງ ເນາະ. ໂອ້ 70 ປາຍແລ້ວ. ເອົາໄລ່ເອົາ. ເກີດ 52 ດຽວນີ້ 29 ອັນນັ້ນນະ ປີ 2026. 70 ປາຍປີແລ້ວ. ກໍ່ນີ້ຍັງໄດ້ບໍ່ດຽວນີ້? ກໍຫາເຮັດໄດ້. ໄດ້ບໍ່? ໄດ້ຢູ່ ແຕ່ຫາກບໍ່ໄວແລ້ວ ບໍ່ໄວຄືເກົ່າ. ໂດຍ. ແນວມັນແຫຼະ ແນວມັນແຫຼະ ແນວມັນແຫຼະ. ແຕ່ຫູຕາພໍ່ຕູ້ນີ້ຍັງໂອເຄຢູ່ເນາະ? ຍັງຂັບລົດໄດ້. ຍັງຂັບລົດໄດ້ຢູ່. ໄປສົ່ງຫຼານເດ້ ສົ່ງນ້ຳຄິງເດ້. ແລ້ວລົດໃຫຍ່ກໍຂັບ ລົດໂຕໂຍຕ້າ ໂຕໂຍຕ້າ ເຂົາມາຫາລູກຫຼານໃນບ້ານນີ້ແຫຼະ. ໂດຍ. ໄປສົ່ງໃຫ້ແດ່ ໄປສົ່ງເຮົາແດ່ນະນີ້ ເຊົ້າ ໄປຂັບສົ່ງເຂົາ. ມາ ພຸ້ນ ເລື່ອງເດີ ພຸ້ນ ໄປອັນທາດຟອກທາດໂພນ. ຈົບເລີຍ. ໂອ້ ໄປມາ ຍັງຂັບໄດ້ຄືເກົ່າ. ລາວແປງລົດພ້ອມໄດ໋ພີ່ນ້ອງ ທາງໜ້າກະເທີບໜ້າຫັ້ນເດ້ ປະຕູລາວແປງ ລົດຈັກນີ້ ແປງລົດຈັກ ລົດຈັກ ໄດ້. ລົດເຮົານີ້ສ້ອມເປັນບໍ່? ລົດກະບະກະແບະນີ້ກະ ກະພໍໄດ້ເລັກນ້ອຍອັນນີ້. ຄັນລຸ້ນຂອງໂຊວຽດແລ້ວ ບໍ່ໃຫ້ຕົວະ. ໂດຍ. ລົດຈັກນີ້ໄດ້ເບິດເລີຍ ລົດຈັກເຈົ້າແປງນີ້. ລົດຈັກນີ້ໄດ້. ໂອ້ ລົດໄຖກໍໄດ້ ລົດໄຖ. ລົດໄຖເຂົາຕາຍຢູ່ທົ່ງນອກທົ່ງນາ ກໍມາເອີ້ນພໍ່ເຖົ້ານີ້ແຫຼະ ໄປ. ໂດຍ. ເບິ່ງໃຫ້ແດ່ ໂດຍ ແກ້ໄຂ ໂດຍ ໂດຍ ໄຖນາ. ເປັນແນວນັ້ນດອກ. ໄປເຮັດຊ່ວຍ. ໂອເຄ ໄດ້ແລ້ວ ແລ້ວຈັ່ງວ່າກັນເນາະ. ໂດຍ ແລ້ວຈັ່ງຄ່ອຍວ່າກັນ. ນີ້ຖາມເບິ່ງຄ່າວໆກ່ອນວ່າ ໂດຍ ຊິເຮັດປະມານໃດຫັ້ນນະພີ່ນ້ອງເອີຍ. ເອົາ ກໍດີໃຈນຳເດີນ້ອງເດີ ຊິໄດ້ຮ້ານໃໝ່ແລ້ວເດີ. ມີແຕ່ບີໄປເບິ່ງນຳສ່ຽວເຈົ້າກໍໄດ້ ຢ້ານວ່າມັນ ຢ້ານວ່າເພິ່ນອັນນັ້ນ. ຂອບໃຈ ຂອບໃຈຕູ້ ຂອບໃຈເດີ. ໂອເຄ ຂອບໃຈຕູ້ ຂອບໃຈຫຼາຍໆ ຢູ່ດີມີແຮງເດີ ເດີ ໂດຍ ໂດຍ ໂດຍ. ຊິໄດ້ຮ້ານໃໝ່ແລ້ວບັດນີ້. ອັນນີ້ມັນເປັນທາງຫຼັງນະພີ່ນ້ອງ ກະຈັ່ງຄ່ອຍວ່າກັນ. ອັນນີ້ກະເບິ່ງມາ ໂຄງໄມ້ໂຄງຫຍັງລາວນີ້ກະ ກໍຍັງໄດ້ຢູ່ເປັນບາງຊິ້ນບາງອັນ ແມ່ນບໍ່ລະ? ໂທດເດີ ໂທດເດີ ໂທດເດີ. ອາດຈະຍັງໄດ້ຢູ່ເປັນບາງຊິ້ນບາງສ່ວນ ພີ່ນ້ອງເນາະ ອາດຈະບໍ່ໄດ້ທັງເບິດ. ນີ້ ພໍ່ຕູ້ລາວສ້ອມລົດ ມີໄດສູບລົມ ເຕີມລົມນຳ. ກໍຢາກດອກໄປແຫຼະ ເພາະວ່າມັນຖືກນ້ຳເດ້. ນີ້ກໍໄດ້ພີ່ນ້ອງເອີຍ ອັນນີ້ຄືທາງໜ້າເຮືອນນ້ອງເພິ່ນ ຢູ່ປະມານນີ້ ນີ້ເດ້ ນີ້ປະມານນີ້. ນ້ອງເພິ່ນ ອັນນ່າ ຂາຍເປັນຮ້ານຄອບຄົວຫັ້ນແຫຼະ ເປັນຮ້ານຄອບຄົວ ແຕ່ວ່າຕໍ່ໄປກໍອາດຈະເປັນຂອງນ້ອງໂບຫັ້ນແຫຼະ ນ້ອງໂບ ຫຼື ນ້ອງເບວ ເພິ່ນຊ່ອຍກັນດູແລ ເພາະວ່າພໍ່ເຖົ້າແມ່ເຖົ້າລາວກໍເຖົ້າແລ້ວນະ ຕອນນີ້ລາວກໍດູແລນຳກັນ ເບິ່ງນຳກັນ. ພໍ່ເຖົ້າລາວກໍ 60 70 ແລ້ວເດ້ ປະມານນີ້ແຫຼະ ຜູ້ເຖົ້າ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍແລ້ວແຕ່ ຝາກນ້ອງໆເພິ່ນແດ່ເດີພີ່ນ້ອງເດີ ຢູ່ດີມີແຮງໂຊກໝານ ຈັ່ງໃດກໍໄດ້ ຍິນດີນຳນ້ອງໂບຫຼາຍໆ ເພິ່ນຊິໄດ້ຮ້ານໃໝ່. ໄປກ່ອນແລ້ວ ບໍລີມາເບິ່ງນຳນ້ອງເພິ່ນ ດຽວຊິໄປເບິ່ງນຳນ້ອງບີອີກໜ້ອຍໜຶ່ງ. ນີ້ກໍສຸດເຂດຢູ່ນີ້ນະ ດິນລາວກໍນີ້ ໝ່ອງກຳແພງນີ້ເລີຍນີ້ ກຳແພງນີ້ ຟາກພີ້ກໍເປັນດິນເຂົາເຈົ້າເດ້. ແລ້ວຈັ່ງວ່າກັນ ແນວໃດກໍໄດ້ ຢູ່ດີມີແຮງໂຊກໝານ ບາຍບາຍພີ່ນ້ອງ ໂດຍ.